ຫອມໂລດ ຫອມໂລດເດີ ເອົາເຈົ້າສາວຫອມໂລດເດີ ຫອມແມ່ ໂອ້ຍ ຫອມໂລດ ຫອມໂລດ ໂລດເດີ ເອົາເຈົ້າສາວຫອມໂລດເດີ ເອີ ຫອມດີ ຄວາມຮັກແພງເພິ່ນວ່າ ໂອ້ຍ ຂອບໃຈຫຼາຍໆ ເອົາ ຂອບອົກຂອບໃຈເພິ່ນວ່າເດີ ຈັ່ງໜ້ອຍກ່ອນຕິ ເພງເດືອນນັ້ນ ເອົາຮອບຕໍ່ໄປກ່ອນ ຈັ່ງຊິຈັດອີກເພິ່ນວ່າເດີ ເອົາໄປນັ່ງກ່ອນ ພັກຜ່ອນກ່ອນ ຈັກໜ້ອຍກ່ອນ ຂອບໃຈຫຼາຍໆ ຜູ້ຄູ່ສົມລົດໃໝ່ເນາະ ໃຫ້ຢູ່ດີມີແຮງ ສຸຂະພາບລ່ຳລວຍ ລ່ຳລວຍເດີ ໃຫ້ອາຍຸຂັນປານຍືນ ເພິ່ນວ່າໄດ້ລູກເຕັມພາເຂົາ ເພິ່ນວ່າເນາະ ໃຫ້ໄດ້ລູກຫຼານ ເພິ່ນວ່າຫຼາຍໆ ເພິ່ນວ່າ ເອົາໄວ້ຈັ່ງໃດເນາະ ເຈົ້າພາບເຂົານີ້ເນາະ. ນີ້ກໍຄືເຈົ້າບ່າວເຈົ້າສາວ ທີ່ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່ເນາະ. ດຽວເຮົາໄປເບິ່ງໄປນຳກັນໄປເລີຍເນາະ ເຈົ້າບ່າວເຈົ້າສາວຊິລອບລຳວົງເນາະ ພີ່ນ້ອງເນາະ. ສຳລັບບ້ານຂ້ອຍແລ້ວ ເຈົ້າບ່າວເຈົ້າສາວຈະລອບລຳວົງອີກແບບໜຶ່ງ. ນີ້ກໍຄືມີອັນນ່າຜູ້ຊາຍເນາະ ກໍຄືຜູ້ບ່າວຫັ້ນແຫຼະເນາະ ຜູ້ບ່າວທາງຝ່າຍຊາຍ ແລ້ວກໍຝ່າຍຍິງ. ຝາກເຂົ້າໄປເບິ່ງນຳເດີພີ່ນ້ອງເດີເນາະ. ໂດຍສະເພາະວ່າທາງໃດມີປ່ຽນແປງ ຫຼືວ່າບໍ່ຄືກັນເນາະ ກໍສາມາດເມັ້ນເຂົ້າມາໄດ້ ຫຼືວ່າທັກຖາມກັນເຂົ້າມາໄດ້ເນາະ. ນີ້ແນມເບິ່ງກ້ອງ ແນມເບິ່ງກ້ອງເນາະ ສຳລັບຜູ້ສາວທາງຝ່າຍຍິງເດີພີ່ນ້ອງເດີ. ແລະກັບທາງຝ່າຍຊາຍນຳ ປົນເປຍກັນໄປເລີຍພີ່ນ້ອງເອີຍ. ນີ້ ແລະນີ້ກໍຄືເຈົ້າພາບທາງຝ່າຍຍິງເນາະ ທີ່ມາຮ່ວມງານໃນມື້ນີ້ ກໍຖືວ່າຫຼາຍເຕີບພີ່ນ້ອງເອີຍເນາະ. ມາໄດ້ຫຼາຍ ຫຼາຍເຕີບຢູ່ ຖືວ່າສອງສາມເຕັນກໍເຕັມໝົດເນາະພີ່ນ້ອງເນາະ. ນີ້ມີແຕ່ເຈົ້າພາບຝ່າຍຊາຍໝົດເນາະ ເຈົ້າພາບຝ່າຍຍິງກໍຢູ່ທາງເຕັນຂ້າງຫຼັງເດີພີ່ນ້ອງເດີເນາະ ພຸ້ນຢູ່ໃນພຸ້ນ. ນີ້ ທາງນີ້ກໍຄືເຈົ້າພາບທາງເຈົ້າສາວເນາະ. ນີ້ກໍຄືບ້ານຂ້ອຍເອງພີ່ນ້ອງເອີຍເນາະ ບໍ່ມີບ້ານໃດດອກເນາະ ຢູ່ເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ນີ້ສາວໆ ມີແຕ່ຜູ້ງາມໆເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປນຳເດີພີ່ນ້ອງເດີ. ນີ້ ຊິລວບລວມບັນຍາກາດພາບເນາະ ສຳລັບທີມງານບ້ານມັນຈີເດີພີ່ນ້ອງເດີ. ຜູ້ສາວກໍມີແຕ່ຜູ້ງາມໆເນາະ ຍິ້ມໃສ່ກ້ອງໄປເປີຍເລີຍເນາະ. ນີ້ ພາກັນກິນຂ້າວໜ້ອຍເນາະ ກິນຂ້າວກິນນ້ຳ. ແລະອັນນີ້ກໍຄືເດັກນ້ອຍຫຼິ້ນໝາກກະລັອກພີ່ນ້ອງເອີຍເນາະ ກໍຄືກຸ້ງໄກ່ຫັ້ນແຫຼະພີ່ນ້ອງເອີຍເນາະ. ນີ້ ບໍ່ວ່າຈະເປັນເດັກນ້ອຍຜູ້ໃຫຍ່ກໍແລ້ວແຕ່ເນາະ ກໍຫຼິ້ນໄດ້ເບິດເດີພີ່ນ້ອງເດີເນາະ. ອັນນີ້ມັນຂຶ້ນກັບຜູ້ມັກເນາະ ບາງຄົນບໍ່ມັກກໍບໍ່ຫຼິ້ນກໍໄດ້ເນາະ. ບ່ອນນີ້ເດັກນ້ອຍຫຼິ້ນກຸ້ງໄກ່ເນາະ ສ່ວນເດັກນ້ອຍນີ້ກໍຫຼິ້ນຫຼາຍພີ່ນ້ອງເອີຍ ບ້ານຂ້ອຍເນາະ ບາງຄົນພາເງິນເປັນ 2-3 ແສນກໍເບິດເນາະ. ຂ້ອຍກໍເຄີຍຫຼິ້ນຄືກັນພີ່ນ້ອງເອີຍເນາະ ສຸດທ້າຍບໍ່ໄດ້ກິນດອກເນາະ ມີແຕ່ແມ່ໄດ້ກິນເນາະ. ອັນນີ້ກໍຄືແມ່ສອງຄົນເນາະ ສັນໝາກກະລັອກພີ່ນ້ອງເອີຍ. ສຳລັບຜູ້ໃດທີ່ວ່າມັກຫຼິ້ນກໍສາມາດມາຫຼິ້ນໄດ້ເນາະ ກຸ້ງໄກ່ຕ່ຳສູງ ກຸ້ງໄກ່ລາວເຮົາເອງນີ້ພີ່ນ້ອງເອີຍເນາະ ກຸ້ງໄກ່ລາວເອງ ສ້າງເອງເນາະ ແລ້ວກໍຫຼິ້ນເອງພີ່ນ້ອງເອີຍ ບໍ່ໄດ້ມາຈາກໃສດອກເນາະ. ເອົາ ມາລໍລຸ້ນເນາະ ເພິ່ນກຳລັງຈະເປີດແລ້ວພີ່ນ້ອງເອີຍ. ນີ້ ອອກມາແລ້ວ ກົບປາເນາະ ປາຊ່ອງຕອກກົບ. ເອົາ ເຮົາຊິໄປເບິ່ງອີກຝັ່ງດອງອີກພີ່ນ້ອງເນາະ ເຮົາຊິໄປເບິ່ງເຂົາຟ້ອນກັນພີ່ນ້ອງເອີຍ. ນີ້ ພາບບັນຍາກາດເນາະ ງານດອງສຳລັບບ້ານຂ້ອຍເດີພີ່ນ້ອງເດີ. ທາງໃດທີ່ວ່າມັນແຕກຕ່າງກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງເດີ. ນີ້ ທາງນີ້ກໍເຂົາຈະຂາຍລະບອກທໍລະໄມ້ເນາະ ຫຼືວ່າຈະເປັນໝາກໄມ້ນີ້ແຫຼະພີ່ນ້ອງເອີຍເນາະ ບໍ່ວ່າຈະເປັນສະຫຼອກສາລີ. ນີ້ ເຮົາມາລວບລວມພາບບັນຍາກາດເນາະ. ນີ້ ມີຄົນຍ່າງ ແລ້ວກໍພາບບັນຍາກາດພີ່ນ້ອງເອີຍເນາະ. ນີ້ ແລ້ວກໍເຮົາຫຍັບໄປຕໍ່ອີກບ່ອນເຂົາຫຼິ້ນກຸ້ງໄກ່ພີ່ນ້ອງເອີຍເນາະ. ນີ້ ກໍຄືມີເດັກນ້ອຍ ແລ້ວກໍຜູ້ໃຫຍ່ນຳຫຼິ້ນເນາະ. ນີ້ ລວບລວມພາບພີ່ນ້ອງເນາະ ເພື່ອຊິໄດ້ວິດີໂອໜຶ່ງ ບໍ່ແມ່ນງ່າຍເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມນຳເດີພີ່ນ້ອງເດີເນາະ. ນີ້ເປັນຈັ່ງໃດ ນີ້ປີ້ງຊີ້ນພີ່ນ້ອງເນາະ ຊີ້ນຄວາຍສົດໆເລີຍພີ່ນ້ອງ ນີ້. ເຈົ້າ ອອກມາໂລດ ຈະອາຍເຮົານີ້ບໍ່ຍາກ ເພິ່ນວ່າ. ຢູ່ໃສພັນລະຍາ ມາຢູ່ບໍ່? ບໍ່ມາບໍ່? ເຊີນໆ ນີ້ ເຈົ້າເອື້ອຍຈີນີ້ ອອກມາໂລດນີ້ ມາຢູ່ບໍ່? ຄັນບໍ່ຮູ້ຊື່ແລ້ວ ອອກແລ້ວບໍ່? ນີ້ອອກ ຊິຍາເອື້ອຍດ້ວຍກັນນີ້. ເອົາອີກຍັງ ເອົາຍັງສອງທ່ານເດີ ຂອບຄຸນທ່ານ ຖ້າໄປເຄີຍ ມັນບໍ່ພໍເດ້ນີ້ ຜູ້ຊາຍບໍ່ພໍເດ້ນີ້ເດ້. ເອົາອີກສອງທ່ານເດີ ມາເດີ ໄປເຄີຍ ເອົາພໍ່ລາມນີ້ ມາໂລດພໍ່ລາມເອີຍ ເຊີນໆ ພໍ່ລາມນີ້ ເອົາໄປບ່າຍອີກ. ໂອ້ຍ ອັນນີ້ກໍໄດ້ ເອົາຍັງສອງທ່ານນີ້ ອອກມາໂລດເດີເອີຍ ລົດຖາມມາຈາກອາໄລນີ້. ເຈົ້າ ເອົາມາຈັ່ງໃດເນາະ ທັງສອງທ່ານນີ້ ເອົາມາ ອອກມາໂລດເດີ. ເອົາອີກຍັງສອງທ່ານເພິ່ນວ່າເນາະ ປະຊາສຳພັນເດີ ຖ້າໃຜເຄີຍນີ້ກໍໄດ້. ເອົາຍັງສອງທ່ານເດີ ຢ່າຟ້າວເດີ. ເຈົ້າ. ເອົາ ເປັນຈັ່ງໃດເນາະ ອ້າຍໃຫຍ່ເຮົານີ້ເນາະ ຄືວ່າອອກຍາກອອກຊາແທ້ເນາະ. ເຊີນໆເດ້. ເອົາຫ້ອຍ ຢ່າໄປລະຫ້ອຍ ລະຫ້ອຍໂຕ ໝົດລະຫ້ອຍປຸ້ຍ ບໍ່ໄດ້ອະ. ເອົາ ເຊີນໆເດ້ ທັງຍ່າໃຫຍ່ນີ້ ເຊີນໆເດີ. ເອົາຊອກທີ່ຊ້ອນບໍ່? ເອົາ. ນ້ອງສາວໃບອອກແລ້ວບໍ່? ນ້ອງສາວສະໄໝເອີຍ ເຕັ້ນຄັກໆເນາະ. ຢ່າຟ້າວຖ່າຍຮູບເດີ. ເຫັນວ່າຈົບຄືເຈົ້າອອກຍາກອອກສາ. ເຊີນໆ ນ້ອງສາວສະໄໝນີ້ ຕິດຕາມໄປດ້ວຍ. ນ້ອງສາວສຸດາອອກແລ້ວເນາະ, ນ້ອງສາວຈັນໄມອອກແລ້ວ, ນ້ອງສາວມີນາເດ ຢູ່ໃສ? ນ້ອງສາວມີນາອອກແລ້ວບໍ່? ຮະ? ນ້ອງສາວມີນາຍັງບໍ່? ເຊີນໆ ນ້ອງສາວມີນານີ້ ຢູ່ໃສ? ນ້ອງສາວມີນານີ້ ຢ່າຊັກຊ້າເສຍເວລາເດີ. ເຊີນໆ ນ້ອງສາວມີນານີ້ ນ້ອງສາວມີນານີ້ ຮະ? ກິນເຂົ້າ ຕິດທຸລະບໍ່ພໍເລີຍເນາະ ບໍ່ມີຜູ້ສາວແທນອີກ. ຮະ? ນ້ອງສາວມີນາຢູ່ໃສ? ຍັງຮັບປະທານອາຫານບໍ່? ຍັງບໍ່ໄດ້ກິນມື້ເຊົ້ານີ້. ເອົາ ເຊີນໆ ທາງຝ່າຍຊ້າຍນີ້ ທ່ານອາໄສນີ້ ທ່ານອາແສງນີ້ ຜູ້ທີສອງນີ້ ທ່ານອາແສງນີ້ ທ່ານອາຈານນີ້ ທ່ານອາເຮືອງ ທ່ານອາວາບໍ່? ທ່ານອາຍຸງບໍ່? ທ່ານອາຕີ ໂອ້ ມີແຕ່ອາ ອາຕີຢູ່ນະ ອາພິວບໍ່? ອານ້ອຍ ສັງຄົມ ກອງຈັນ ອາຕູນ ອາຕູນບໍ່? ໂອ້ຍ ກິລານີ້ ເອົ້າ 12 ທ່ານດ້ວຍກັນ ອອກມາໂລດນີ້ ເດີນທາງມາຈາກມາລາໄລນີ້. ທ່ານໄດ້ກິນຮອດຫົວໃຈເດີ ທ່ານໃຫຍ່ເອີຍ. ເອົາ ເຊີນໆ ນີ້ ຢູ່ໃສ ນ້ອງສາວມີນາອອກແລ້ວບໍ່? ຢ່າຟ້າວກິນເຂົ້າເດີ ຈັກໜ້ອຍກ່ອນເດີ ອີ່ຫຼ້າເອີຍ ອອກມາໂລດນີ້. ເອົາ ເຊີນໆ ໄວລຸ້ນມາຈາກບ້ານອາໄລນີ້ ແມ່ນບໍ່? ນຳໜ້າພາທາງຄືທ່ານອາໄສນີ້ ທ່ານອາໄສ ທ່ານອາເຊງ ທ່ານອາຈານບໍ່? ທ່ານອາເຮືອງ ເອົາວ່າ ໂອ້ຍ ມີແຕ່ອາຈານເພິ່ນເນາະ ຈັກໜ້ອຍໄປສອນນັກຮຽນເດີອາຈານນີ້. ເອົາ ເຊີນໃນ 12 ທ່ານດ້ວຍກັນໄດ້ອອກມາໂລດ ທີ່ຈະທຳຄວາມເສຍເວລາເດ້ ທາງຍາຍອ້າຍເອີຍ ທາງມາຈາກບ້ານອາໄລນີ້ ຊິຈັດໃຫ້ເພງເດັ່ນສອງຊ່ອນດ້ວຍກັນ. ໂອ້ຍ ເອົາປາຕີ້ໂລດ ເພິ່ນວ່າສະບາຍ ມັນຊິຍາວ ມັນຊິຍືດ ເພິ່ນວ່າ ໂຄສົກເວົ້າໄລ່ໄດ້ຫາງກ່ອນລະເນາະ. ເອົາ ບໍ່ພໍຜູ້ສາວກໍຈົ່ງກັນແດ່ເດີ ບໍ່ພໍຜູ້ໜຶ່ງ ເພິ່ນວ່າ. ເອົາ ເດີນແຖວ ເດີນແຖວ ເລືອກເອົາໂລດ. ມາກ່ອນໄດ້ນັ່ງໜ້າ ເພິ່ນວ່າ ມາຊ້າໄດ້ນັ່ງຫຼັງເດີ. ນັ່ງຫຼັງບໍ່ໄດ້ເດ້. ເອົາ ເຊີນເດີນແຖວເດີ ຍາຍເດີ. ຢາກມັກເພງໃດລະໄປຈັດເອງ ຂຽນເອງໂລດ. ຈັກໜ້ອຍມັນຕິອີກ ເພງຫຍັງເດ້ ບໍ່ມ່ວນເດ້. ໂອ້ຍ ເອົາ ຢູ່ເປັນແຖວເດ້ນ້ອງສາວເອີຍ ນ້ອງສາຍເອີຍ ຢູ່ເປັນແຖວແດ່ເດີ. ເດີ່ນມັນບໍ່ກວ້າງກວ່ານັ້ນ. ໂອ້ຍ ຢ່າເຜົາເດີ ຍັງຫາເພງບໍ່ເດີ. ເອົາຍາວເລີຍບໍ່ ປີໃໝ່ເຂົາ. ນີ້ແຫຼະ. ເອົາຍາວເລີຍ ຍາວເລີຍ. ບໍ່ຍ້າຍກໍໄດ້ ເຕັ້ນບ່ອນດຽວໂລດ. ເດີນບອກວ່າຂະໜາດເຕັ້ນບ່ອນດຽວໂລດ ສະບາຍອະ. ປາຕີ້ ເຂົາວ່າປາຕີ້. ເອົາອອກແຮງ ຢາກອອກກຳລັງກາຍພວກເຮົາເອີຍ. ເອົາເລີຍ ຢາກຜູ້ສາວແມ່ນບໍ່? ສົງໄສຜູ້ສາວຄືກັນນີ້ກະ. ຈົບເສັດສິ້ນກັນໄປເນາະ. ສຳລັບທາງໃຜເຂີຍກະກັບບ້ານພີ່ນ້ອງເອີຍເນາະ. ນີ້ກຳລັງຂຶ້ນລົດກັບບ້ານອາໄລເນາະ. ສຳລັບວິວບັນຍາກາດບ້ານຂ້ອຍພີ່ນ້ອງເອີຍເນາະ, ບ້ານມັນຈີ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອຮັບຊົມຄລິບຕໍ່ໄປເດີພີ່ນ້ອງເດີເນາະ. ເອົາ ເປັນຈັ່ງໃດກໍໄປຕໍ່ເດີພີ່ນ້ອງເອີຍເນາະ, ລໍລຸ້ນກັນຕໍ່ອີກ. ທາງຝ່າຍຊາຍເມືອ ຝ່າຍຍິງຍັງບໍ່ເມືອພີ່ນ້ອງເອີຍເນາະ, ຍັງລອບລຳວົງສາມັກຄີຕໍ່. ແລະກໍຖືວ່າຫ່າງຫາຍ ນີ້ ງຽບເລີຍໂຕະເນາະ, ມີແຕ່ໂຕະເປົ່າເລີຍພີ່ນ້ອງເອີຍເນາະ. ນີ້ ທາງເຈົ້າພາບຝ່າຍຍິງເຫຼືອແຕ່ວ່າ ມີແຕ່ເຈົ້າພາບຝ່າຍຍິງເນາະ. ທາງຝ່າຍຊາຍເມືອແລ້ວພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກໍມ່ວນຕໍ່ພີ່ນ້ອງເອີຍ. ມາ ມາ ເອົາ ເຮີ້ຍ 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 ຊິ ປາ ປາກົບ ປາກົບ ປາກົບ. ເດັກນ້ອຍວ່າປາກົບ ປາກົບເນາະ, ຈັກເປັນຫຍັງເລີຍຊິອອກພີ່ນ້ອງເອີຍເນາະ. ເພິ່ນກໍເວົ້າໄປຫັ້ນແຫຼະ ກະກັບມາເບິ່ງກັນຕື່ມພີ່ນ້ອງເອີຍເນາະ ກັບພາບກຸກໄກ່ຄືເກົ່າຫັ້ນແຫຼະ ນີ້ເນາະ. ແລ້ວກໍມາລຸຍກັນຕໍ່ ໄປຟັງເພງ ແລະ ເກັບພາບບັນຍາກາດຄືເກົ່ານີ້ ໄປຕໍ່ພີ່ນ້ອງເອີຍ ນີ້. ເອົາ ຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ. ເອົາ ຂໍຂອບໃຈທຸກໆຄົນເດີເນາະ ທີ່ຮັບຊົມ.